ເຫັນບໍ່ລົດຈັກນະ? ລູກຊາຍຫຼ້າບໍ່? ສາມຄົນ ມີແຕ່ຜູ້ຊາຍ. ອັນຕະລາຍເດ້ ບໍ່ມີແນວກິນຫັ້ນແຫຼະ ຫຼານນ້ອຍກະຈັກເຮັດຈັ່ງໃດ. ເຂົ້ານ້ຳຊ້ຳປາກໍຄືວ່າຫັ້ນແຫຼະ ຫາກິນໄປວັນໆ. ໄມ້ນ້ຳມັນຫັ້ນແຫຼະເນາະ. ແມ່ນລະ ໜໍ່ໄມ້. ແມ່ນ້ອງເທບ ຂຶ້ນມາ ນຸ່ງເສື້ອຂ້າງໜ້າຂ້າງຫຼັງ. ນີ້ໄປກິນບາດນີ້. ບໍ່ຢາກປາປ໋ອງ ລາວວ່າລາວກິນດຸເນາະ ເດັກນ້ອຍ ບໍ່ໄດ້ເຂົ້າໂຮງຮຽນຕິ? ເຂົ້າ ປີນີ້ວ່າຊິເອົາເຂົ້າ. ລາວບໍ່ທັນໄດ້ເຄີຍເຂົ້າເທື່ອບໍ່? ຍັງ. ປີນີ້ວ່າຊິເຂົ້າ ປ.1 ບໍ່? ຈັກປີແລ້ວຫະ? ລູກມັນນີ້ ຕົວນ້ອຍນີ້ 7 ປີແລ້ວ. ໂອ້ ປົກກະຕິມັນເຂົ້າແຕ່ 5 ປີ 4 ປີ 5 ປີ 6 ປີນີ້ແຫຼະ 7 ປີ. ເອົ້າ ພີ່ນ້ອງເນາະ ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ກໍຍັງຊິຢູ່ທີ່ໝູ່ບ້ານຂອງສາວເທືອງຄືເກົ່າພີ່ນ້ອງເນາະ. ມື້ນີ້ບ່າວລິກເຂົ້າມາຖ່າຍທຳເອົາອັນແມ່ນ້ອງເທບພີ່ນ້ອງເນາະ ກໍຄືມື້ວານນີ້ເຮົາໄດ້ໄປຫາພໍ່ລາວແລ້ວ ມື້ນີ້ນະມາຖ່າຍທຳເອົາແມ່ລາວພີ່ນ້ອງເນາະ. ຊີວິດຂອງທັງສອງຄົນນີ້ ເລື່ອງລາວໜ້າອີ່ຕົນ ບ່ອນວ່າເຈັບໂຊທັງຜົວທັງເມຍເລີຍພີ່ນ້ອງເນາະ ບໍ່ຮູ້ແນວຊິເຮັດຫັ້ນນະພີ່ນ້ອງເນາະ. ແຕ່ຈົນໄດ້ແຍກກັນຢູ່ ບໍ່ໄດ້ກຽດໄດ້ຊັງກັນ ບັດສຸດທ້າຍກໍໄດ້ແຍກກັນຢູ່ ຍ້ອນຄວາມເຈັບຄວາມໂຊພີ່ນ້ອງເອີຍເນາະ. ທາງຄອບຄົວຂອງເພິ່ນກໍຄື ເວົ້າງ່າຍຊະ ທຸກຍາກປາກໝອງ ເຂົ້າຂາດແລງແກງຂາດໝໍ້ ກໍວ່າໄດ້ເນາະພີ່ນ້ອງເນາະ. ໄປເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ. ເດີ ບອກມາຜູ້ດຽວພີ່ນ້ອງເນາະ. ພໍດີວ່າອອກມາຊື້ນ້ຳແຂງ ກໍເລີຍກາຍມາຈາກເຮືອນສາວເທືອງເລີຍ ຖ່າຍປ່ຽນບັນຍາກາດໃຫ້ FC ໄດ້ເບິ່ງຈັກເລັກຈັກນ້ອຍຫັ້ນນະ. ນີ້ແຫຼະເຮືອນລາວ ນີ້ກໍຈະເປັນເຮືອນຂອງຄອບຄົວຂອງລາວພີ່ນ້ອງເນາະ. ເຮີ້ຍ ເທື່ອ ຂໍອະນຸຍາດເດີ ຂໍອະນຸຍາດເດີ. ໂດຍ. ເລົ້າເຂົ້າບໍ່ນີ້? ບໍ່ ເລົ້າເຄື່ອງ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ໃຜພຸ້ນນະ? ລູກຊາຍ. ນ້ອງຂອງນ້ອງເທບບໍ່? ແມ່ນ. ນ້ອງເທບໄປໃສ? ສອງຄົນ. ນ້ອງເທບໄປເຮັດງານຢູ່ວຽງ. ໂອ້ ແມ່ບໍ່ຜູ້ນີ້? ແມ່ນ. ເດ້ ແມ່ຜູ້ນີ້ ແຕ່ກີ້ເຈົ້າເປັນຄົນບ້ານໃດນະ? ດົງໝາກງິ້ວ. ດົງໝາກງິ້ວ ຢູ່ດົງໝາກງິ້ວເນາະ. ແມ່ນ. ເຈົ້າກໍໄຄແນ່ລະເດ້ ດີເຊົາລະເດ້ນີ້ ແມ່ນບໍ່? ມັນເຈັບນະ ບໍ່ໄດ້ໄຄເລີຍ. ເຈັບທາງໃນບໍ່? ເຈັບເບິດທັງກະໂຕນີ້ ເວລາເຮົານອນນະ. ໂອ້ ມັນກິນກະຍາກ. ນີ້ກໍຄືເມຍຂອງອ້າຍແຊມພີ່ນ້ອງເນາະ ເພາະວ່າເຮົາໄປຫາອ້າຍແຊມມື້ວານນີ້ ໄປຈອບອ້າຍແຊມ ແລ້ວກໍເຫັນອ້າຍແຊມເນາະ ກໍເລີຍຖາມວ່າ ຈະໄດ້ຈັ່ງບໍ່ຢູ່ນຳກັນກັບເມຍ ລາວກໍເລີຍຕອບວ່າມັນຢູ່ບໍ່ໄດ້ ຢູ່ບໍ່ໄດ້ຍ້ອນວ່າມັນຈຳເປັນຕ້ອງໄດ້ຈາກກັນ ເພາະວ່າເຈັບໂຊ ເມຍກໍໂຊ ຜົວກໍໂຊເນາະ. ເຈັບໂຊ ເຈົ້າໂຊແຕ່ດົນແລ້ວບໍ່ ເຈົ້າກໍໄດ້? ດົນແລ້ວ ດົນເຕີບແລ້ວ ຊິເຂົ້າປີລະ. ໂອ້ ໃຜເປັນຜູ້ເຮັດໄຮ່ເຮັດນາ ຫາເຂົ້າຫາປາ ຫານ້ຳສູ່ກັນກິນນີ້ນະ? ຫຼານຫັ້ນແຫຼະ. ຫຼານ ຫຼານມາແຕ່ໃສ? ຫຼານນີ້ເປັນລູກຂອງໃຜ? ລູກຂອງອ້າຍ. ລູກຂອງອ້າຍ. ເຂົາເຮັດງານຢູ່ໃສລະ? ບໍ່ໄດ້ເຮັດງານ ມັນບໍ່ມີງານເດ້ ຂຸດຈິລໍ ມີແຕ່ຂຸດຈິລໍຂາຍ. ມື້ນີ້ກໍໄປແລ້ວ. ຂຸດຈິລໍມາຂາຍ ມາແລກເຂົ້າ. ແມ່ນ. ພີ່ນ້ອງເອີຍ ໜ້າລຳບາກໃຈຢູ່ດອກ ທຸກຍາກປາກໝອງ. ບໍ່ມີຜູ້ເຮັດນາກະເຮັດບໍ່ໄດ້ ກະຫຼານຫັ້ນແຫຼະໄປເຮັດ ກະເພິ່ນກະແບ່ງກັນ. ມີແຕ່ລູກຊາຍບໍ່ລູກເຈົ້າ? ຊາຍເບິດສາມ ຜູ້ນ້ອຍ. ໂອ້ ແຕ່ກີ້ຖ້າເຈົ້າຄືຢູ່ນາ ຂ້ອຍເຫັນແຕ່ເຈົ້າຢູ່ນາແມ່ນບໍ່? ແມ່ນ ຢູ່ນາ ເຈັບເປັນແລ້ວ ບາດນີ້ລາວກໍເຂົ້າມາບ້ານ. ຖ້າເຈົ້າໄປເຮັດນາໃຜຢູ່ຫັ້ນ? ນາລຸງ. ໂອ້ ນ້ອງເທບນະຂຶ້ນວຽງບໍ່? ຂຶ້ນວຽງ ຫາກໍຂຶ້ນໄດ້ 3-4 ເດືອນແລ້ວ. ກຳລັງຂຶ້ນໄດ້ 3-4 ເດືອນ. ໄປສູ້ຊີວິດເນາະ ໄປສູ້ຊີວິດ ມັນບໍ່ຈັກແນວເຮັດ ບໍ່ຈັກແນວຢູ່ເນາະ. ບໍ່ຕິກັນແຫຼະ ອັນນີ້ກໍໄດ້. ເພິ່ນວ່າເປັນໂລກອີ່ຫຍັງເຈົ້າ? ພຸ່ມພວງ ເພິ່ນວ່ານະ ເປັນໂລກພຸ່ມພວງ. ເພິ່ນສຸດຄວາມຄິດຄືກັນບໍ່? ປົວກະບໍ່ເຊົາດອກ ເຂົາບັນເທົານະ ເພິ່ນວ່ານະ. ເຈົ້າໄປກວດຢູ່ໃສ? ເຊັ່ນ ທາງນັ້ນລະ ທາງໄທ. ກວດຢູ່ຝັ່ງໄທ. ແຕ່ວ່າຜົວເຈົ້າບໍ່ເຄີຍໄປຈັກເທື່ອບໍ່? ໄປກວດໃດ? ທາງໄທເພິ່ນຍັງບໍ່ໄດ້ໄປ. ແຕ່ກີ້ອັນຕຸ່ມເຈົ້າມັນຂຶ້ນເຕັມໜ້າເຕັມຕາບໍ່ ຫຼືວ່າໃດ? ແມ່ນ ນັ້ນເຕັມແລ້ວ. ເປັນໂພງບໍ່? ເປັນຜື່ນໄປແລ້ວນະ ນັ້ນໃນຫົວກະ. ຜົມກະຫຼົ່ນ. ແຕ່ກີ້ກໍບໍ່ໄດ້ເປັນ ມັນເປັນແລ້ວກໍມັນຂຶ້ນບາດນີ້. ກໍ ເຈັບມັນປວດ. ຈັກເວນກຳອີ່ຫຍັງເນາະ ຄືວ່າເປັນຈັ່ງຊີ້ຫັ້ນນະ. ອະໄລວ່າ ຜົວກໍເປັນ ເມຍກໍເປັນ. ແຕ່ຄາວແຕ່ກີ້ເຈົ້າໄປເຮັດງານຢູ່ສວນຢາງແມ່ນບໍ່? ແມ່ນ. ໄດ້ຍິນຜົວເຈົ້າວ່າ ເຮັດສວນຢາງ. ແມ່ຢາກເຂົ້າ. ຢາກກໍໄປກິນລະ ປາປ໋ອງໄປ. ຖືວ່າຖ້າເຈົ້າແຍກກັນນີ້ ແຍກກັນຍ້ອນເຈັບຍ້ອນໂຊເນາະ ບໍ່ໄດ້ຜິດຖຽງກັນ. ບໍ່ໄດ້ຜິດຖຽງກັນ. ມັນຊິມານອນໂຮມກັນປັດ ຈັກແນວໃດ. ເຈົ້າຜູ້ໃດຊິເປັນຜູ້ເບິ່ງ? ແມ່ນ. ແລ້ວໄປຢູ່ກັບພໍ່ໃຜພໍ່ມັນບັດນີ້ ພໍ່ໃຜແມ່ມັນ. ແມ່ນ. ໄປກິນ ໄປກິນ ຢ່າແອບ ໃຫຍ່ລະ. ບໍ່ຢາກ ຢູ່ມັນບໍ່ມີເດ້. ໜ້າສົງສານເດ້ພີ່ນ້ອງເອີຍ. ອັນນີ້ກໍເຮົາມາຖ່າຍໃຫ້ເບິ່ງ ໃຫ້ FC ເບິ່ງວ່າ ເມຍອ້າຍແຊມນີ້ລາວກໍບໍ່ສະບາຍຄືກັນ ສຸດທ້າຍແລ້ວບໍ່ສະບາຍເບິດທັງສອງຜົວເມຍເນາະ. ບໍ່ຈັກແນວເຮັດ ເພາະວ່າມັນແຕ່ລະຄົນມີແຕ່ຄົນເຈັບຄົນໂຊ ແລ້ວມັນເຮັດວຽກບໍ່ໄດ້ ລູກເພິ່ນຍັງນ້ອຍ. ແມ່ນ ແມ່ກໍເຖົ້າແລ້ວນະ ບໍ່ເຫັນຮຸ່ງລະ. ແມ່ບໍ່ເຫັນຮຸ່ງ. ພໍ່ໄດ້ໃຊ້ຢູ່ໃສ ຢູ່ນາບໍ່? ນາ. ແຕ່ລະມື້ແມ່ກໍບໍ່ໄດ້ໄປໃສແລ້ວ ບໍ່ເຫັນຮຸ່ງເນາະ. ອັນນີ້ພີ່ນ້ອງເນາະ ພໍຈະໄດ້ໄປຫຼານ. ລູກຂອງອ້າຍບໍ່? ແມ່ນ. ອ້າຍໄປໃສຈ້ະ? ເສຍແລ້ວ. ຫື? ລາວເສຍລະ. ພໍ່ຜູ້ນີ້ໃດ? ບໍ່ ວ່າພື້ນອ້າຍຫຼານນະ. ອັນນີ້ພໍ່ລາວໄປສີເຂົ້າ. ໄປຮັບຈ້າງບໍ່ ຫຼືວ່າໃດ? ບໍ່ມີງານ. ແມ່ລາວເດ້? ຈິລໍ. ແມ່ລາວນະໄປຄິດຈິລໍ. ເອົາຫຼານມາປະໄວ້ໃຫ້ແມ່ເຖົ້າເອົາ. ບໍ່ໄດ້ຢູ່ເຮືອນດຽວກັນຕິ? ບໍ່ ເພິ່ນຢູ່ເຮືອນຍ່າ. ແລ້ວເອົາຫຼານມາປະໄວ້ ເພິ່ນລະໄປຂຸດຈິລໍມາຂາຍ. ພີ່ນ້ອງ ເວົ້າລີ້ລະເຂົ້າໃຈ ເພິ່ນຢູ່ເຮືອນດຽວກັນ ບໍ່ແມ່ນ ພີ່ນ້ອງເອີຍເນາະ. ເພິ່ນມາຢູ່ນຳຍ່າ. ອ້າຍເພິ່ນເສຍ ອ້າຍເພິ່ນເສຍເປັນຫຍັງ? ລົດຂວ້ຳ. ແຕ່ເຂົາໄປຕັດອ້ອຍແຕ່ກີ້ລະ ລົດຂວ້ຳ. ລຳບາກ ລຳບາກ ແຮງລຳບາກຕື່ມ. ຖ້າເຈົ້າບໍ່ມີໄຮ່ມີນາບໍ່? ບໍ່ມີ. ເຮັດນາລຸງ. ໄປເຮັດນາລຸງເນາະ ເຮັດແນວໃດ? ໃຜເປັນຜູ້ດຳ ຜູ້ເຮັດ ຜູ້ໄຖ? ກໍແມ່ຜູ້ນີ້ລະ ເອື້ອຍເດືອນ. ແລ້ວໄປເຮັດນຳກັນ. ແມ່ນ. ເວົ້າງ່າຍໄປເຮັດນຳກັນກັບເພິ່ນ. ເຮົາຫາກເຮັດບໍ່ໄດ້ດອກ ມີແຕ່ນ້ອງລະເຮັດ ຫຼານລະ. ໄດ້ໂທຫາກັນຢູ່ບໍ່ກັບຜົວ? ໂທຢູ່. ລາວກໍໄປບໍ່ໄດ້ ລາວກໍເຈັບຄືກັນ ທໍລະມານເນາະ. ແມ່ນ ທໍລະມານ. ທໍລະມານ ຊິດີກໍບໍ່ດີ ຊິເປັນຫຍັງກໍບໍ່ພໍຊິເປັນຫັ້ນນະ. ແມ່ນ ຈົ່ມແຕ່ຢາກຕາຍ. ຜົວຈະໄດ້ ທັງຜົວທັງເມຍຫັ້ນແຫຼະ ມັນແບບມັນເຈັບຫັ້ນນະ ຊິຕາຍກໍບໍ່ຕາຍ ນອນກາງຄືນກໍເຈັບເບິດກະໂຕນະ ຄືແບບຂ້າງໃນມັນຊ້ຳເບິດຫັ້ນນະ ແບບຮູ້ສຶກຫັ້ນນະ ມັນເຈັບ. ເວົ້າງ່າຍໆ ຊິຕາຍກໍບໍ່ຕາຍ ຊິຍັງກໍບໍ່ຍັງ ແລ້ວພໍດີທໍລະມານ. ມັນເຈັບ ມັນປວດ. ອໍ ແຕ່ກີ້ຜົວເຈົ້າເຄີຍໄປປົວ ແຕ່ວ່າກໍບໍ່ດີເນາະ. ແມ່ນ. ບໍ່ພໍຊິດີຂຶ້ນຫັ້ນນະ. ແມ່ນຫຍັງ? ມັນໜັກແຮງນະ ບໍ່ດີ ເບິດຫຼາຍ ເຂົາກໍໄປຈົກກິນ ບໍ່ມີແນວກິນນະ ໄປຈົກກິນ ໝ້ຽງເກືອໃຫ້ໄປ ລູກໄປເອົາເກືອໂຮຍໃສ່ໄປ. ເປັນກຳມະພັນເພິ່ນນະວ່າ ພໍ່ເພິ່ນກໍເປັນ. ລູກຢາກເຂົ້າ ບໍ່ມີແນວກິນ ພີ່ນ້ອງ ໃຫ້ຈົກໂຮຍເກືອກິນ. ປາປ໋ອງເລີຍລູກ ໄປ ກິນປາປ໋ອງໄປ. ຢູ່ມັນກໍບໍ່ມີແລ້ວເຮີ້ຍ ບໍ່ຢາກກະ. ມານີ້ ອ້າຍຊິບອກວ່າ ມີໄຂ່ຕົ້ມຢູ່ກະຕ່າລົດອ້າຍໜ່ວຍໜຶ່ງ ໄປເອົາໄໝ? ເອົາບໍ່? ແລ່ນໄປເອົາໄວ້ຜູ້ໄປ ຈອດລົດຢູ່ຮົ່ມຂາ ມາ ມາ ມາລົງ ນ້າບ່າວຫຼີກໃຫ້ລົງນີ້ນະ. ອ້າວ ນ້າບ່າວກໍບໍ່ໄດ້ຊື້ເປັນມາ ອ້າວ ນ້າບ່າວຮອດບໍ່ຮູ້ເຮືອນ ໄດ້ຖາມເຂົ້າມານີ້ ໄປເບິ່ງລະ ຢູ່ໃນກະຕ່າລົດເດີ ຍັງໜ່ວຍໜຶ່ງຫັ້ນນະ. ເຫັນບໍ່ລົດຈັກນະ? ລູກຊາຍຫຼ້າບໍ່? ສາມຄົນ ມີແຕ່ຜູ້ຊາຍ. ອັນຕະລາຍເດ້ ບໍ່ມີແນວກິນຫັ້ນແຫຼະ ຫຼານນ້ອຍກະຈັກເຮັດຈັ່ງໃດ. ເຂົ້ານ້ຳຊ້ຳປາກໍຄືວ່າຫັ້ນແຫຼະ ຫາກິນໄປວັນໆ. ໄມ້ນ້ຳມັນມັນເນາະ. ແມ່ນລະ ໜໍ່ໄມ້. ແມ່ນ້ອງເທບ ຂຶ້ນມາ ນຸ່ງເສື້ອຂ້າງໜ້າຂ້າງຫຼັງ. ນີ້ໄປກິນບາດນີ້. ບໍ່ຢາກປາປ໋ອງ ລາວວ່າລາວກິນດຸເນາະ ເດັກນ້ອຍ ບໍ່ໄດ້ເຂົ້າໂຮງຮຽນຕິ? ເຂົ້າ ປີນີ້ວ່າຊິເອົາເຂົ້າ. ລາວບໍ່ທັນໄດ້ເຄີຍເຂົ້າເທື່ອບໍ່? ຍັງ. ປີນີ້ວ່າຊິເຂົ້າ ປ.1 ບໍ່? ຈັກປີແລ້ວຫະ? ລູກມັນນີ້ ຕົວນ້ອຍນີ້ 7 ປີແລ້ວ. ໂອ້ ປົກກະຕິມັນເຂົ້າແຕ່ 5 ປີ 4 ປີ 5 ປີ 6 ປີນີ້ແຫຼະ. 7 ປີ ລາວກໍຢາກໃຫຍ່ເກີນ ປ.1 ຢູ່ ແຕ່ວ່າເຮັດໄດ້ຈ້ະເນາະ ມັນບໍ່ມີເນາະ ມັນບໍ່ສົມບູນ ຢູ່ໃສກໍບໍ່ພໍຊິໄດ້ຢູ່. ເຮີ້ຍ ພີ່ນ້ອງເອີຍເນາະ ສຸດຈະບັນຍາຍແຫຼະ ເວົ້າອີ່ຫຼີກໍໄດ້ ອີ່ຕົນກໍບໍ່ຈັກແນວຊິເຮັດດອກ. ພໍແຕ່ໄດ້ໂທຫາກັນກັບຜົວກັນເນາະ ໂທຫາກັນແລ້ວບໍ່ມື້ນີ້? ບໍ່ມີເນັດ ເນັດເບິດ ເນັດເບິດ ໂທແຕ່ວານນີ້. ບໍ່ໄດ້ໂທ. ຄິດຮອດກັນຢູ່ຕິ? ຄິດຮອດຢູ່. ເພາະວ່າລາວເມືອຢູ່ກໍຢູ່ນຳພໍ່ນ້າໄດ໋. ພໍ່ນ້າ ແມ່ແທ້ໆ ແຕ່ວ່າພໍ່ນ້ານະ ຕາມທີ່ຂ້ອຍຟັງມານະ ບາງມື້ແມ່ລາວກໍມາບ້ານສວາຍ ລາວກໍກິນເຂົ້າເຢັນ. ແມ່ນ. ເວົ້າງ່າຍ ອົດໆຢາກໆຫັ້ນແຫຼະ ເວົ້າຄຳຊື່ກໍໄດ້. ຍາກເນາະ ລາວກໍໄດ້ ແບບຍ່າກໍຢູ່ນາ ເທື່ອກໍສວາຍ ເພື່ອລາວຊິມາສົ່ງເຂົ້າໃຫ້. ຕ່າງຄົນຕ່າງມີຄອບຄົວວ່າຊັ້ນຊະເນາະ. ລາວກໍລຳບາກຄືກັນ ທາງຍ່າເຈົ້າກໍນະ. ແມ່ນ. ເລີຍບໍ່ຈັກແນວຊິເຮັດບາດນີ້ ແຕ່ລະຄົນໄດ້ຢູ່ໄປລອດໆແລດໆໃຜມັນ. ນ້ອງເທບເພິ່ນກໍໄດ້ເງິນໄດ້ຄຳຢູ່ ເພິ່ນໄປ ເພິ່ນ ກໍໄດ້ ຈັກປີແລ້ວເພິ່ນຈັ່ງໄປນະ? ອາຍຸເພິ່ນນະ 14. 14 ໄປຢູ່ນຳພີ່ນ້ອງບໍ່? ບໍ່ ຢູ່ຜູ້ດຽວລະ ບໍ່ໄດ້ມີພີ່ນ້ອງ. ໄປແບບໃດຊັ້ນນະ ສຳອິດ? ຕະກີ້ປູ່ຫັ້ນລະ ປູ່ແນະນຳຫັ້ນລະ ປູ່ໄປສົ່ງ ແບບ ພໍ່ຂອງຜົວນະບໍ່? ປູ່ນະ ເອີ ພໍ່ຂອງຜົວແຫຼະ ພໍ່ນ້າ ລາວຂຶ້ນໄປສົ່ງ ແບບທາງວຽງກັບພີ່ນ້ອງເພິ່ນມີຫັ້ນນະ ເພິ່ນລະຕິດຕໍ່ງານໃຫ້ ລະປູ່ໄປສົ່ງ. ກໍພໍໄດ້ລາວຫັ້ນແຫຼະເນາະ ໄປຫາເນາະ. ແມ່ນ ພໍໄດ້ຄອງຜູ້ດຽວຫັ້ນລະ ຫາກໄດ້ບໍ່ຫຼາຍດອກ ເທື່ອລະລ້ານ. ທຳມະດາແລ້ວຢູ່ບ້ານເຮົາ ຄ່າແຮງມັນຖືກ. ນີ້ເດ້ ເດັກນ້ອຍ ໄດ້ໄຂ່ໜ່ວຍໜຶ່ງ ພໍໄດ້ກິນ. ຊື້ມາແລ້ວ ບ່າວລີໄປເອົາມາກິນ. ຊື້ໄຂ່ສອງໜ່ວຍ ບ່າວລີແກະກິນໜ່ວຍໜຶ່ງ ບ່າວລີບໍ່ໄດ້ກິນເຂົ້າເຊົ້າ ກໍເລີຍຊື້ໄຂ່ກິນນະ. ແຕ່ເກົ່າເຈົ້າກໍໄປເຮັດວຽກເຮັດການເນາະ ແຕ່ວ່າດຽວນີ້ມັນບໍ່ສາມາດໄປໄດ້ ຍ້ອນວ່າໂຊເນາະ. ແມ່ນ. ຕາກະບາບໄດ້ ຂະໜາດຍ່າງໃນໃກ້ໆນີ້ກໍຍັງເມື່ອຍ. ເມື່ອຍແຮງບໍ່? ແມ່ນ ເມື່ອຍແຮງ ເມື່ອຍລະສັ່ນ ຂະໜອງ ລະສັ່ນ. ບໍ່ໄດ້ເປັນນຳຜີນຳສາງຕິ? ບໍ່ໄດ້ເບິ່ງໝໍດູໝໍເດົາບໍ່? ບໍ່ໄດ້ເບິ່ງແລ້ວ ຂອງເຮົາສາສະໜານີ້ ເຂົາບໍ່ໄດ້ຖືຜີເດ້. ມັນບໍ່ຄືສາສະໜາພຸດ ລາວບັດເຂົ້າອັນນີ້ເດ້ຈ້ະ ເຂົ້າພະເຢຊູ. ເພາະວ່າຖ້າເຈົ້າຍ້າຍມາ ຖ້າເຈົ້າກໍເຂົ້າຢູ່ນີ້ເນາະ ເພິ່ນກໍເລີຍບໍ່ໄດ້ໃຫ້ເບິ່ງ. ແມ່ນ. ແຕ່ວ່າຜົວເຈົ້າເດ ຜົວເຈົ້າກໍເຂົ້າອັນນີ້ຄືກັນບໍ່? ເອີ ຜົວບໍ່ໄດ້ເຂົ້າ. ຜົວລາວຢູ່ກັບແມ່ລາວພຸ້ນເນາະ. ເພາະວ່າທາງບ້ານເຮົາມັນຄົນລະອັນນັ້ນ ພີ່ນ້ອງ ນັບຖືຄົນລະແນວຫັ້ນນະ. ແມ່ນ. ແຕ່ວ່າທາງບ້ານ ເຂົ້າພະເຢຊູແລ້ວກໍຄືບໍ່ໄດ້ນັບຜີແລ້ວ. ໂດຍ ກໍຄືວ່າບໍ່ມີຜີເນາະ. ແມ່ນ ບໍ່ໄດ້ຖືອັນນັ້ນເດີ. ແຕ່ລະອັນນັ້ນເຈົ້າກໍເຂົ້າໂບດຢູ່ບໍ່? ວັນອາທິດ ວັນອາທິດລະໄປເນາະ. ເຂົ້າໃຈແລ້ວພີ່ນ້ອງເນາະ. ນີ້ກໍເປັນອັນແມ່ຂອງນ້ອງເທບ ພໍ່ລາວກໍປ່ວຍຢູ່. ເມື່ອວານນີ້ບ່າວລີໄປຖ່າຍຄລິບໃຫ້ FC ເບິ່ງຢູ່ ພໍ່ລາວກໍໄດ້ ພີ່ນ້ອງ. ແຕ່ລະຄົນກໍພໍໃຜພໍມັນຫັ້ນນະ ລຸ້ນບໍ່ມີເຂົ້າໝ້າພຸ້ນແຫຼະ ເວົ້າຄຳຊື່ກໍໄດ້. ບໍ່ມີຜູ້ຫານະເນາະ ບໍ່ມີຜູ້ຫາ ບໍ່ມີຜູ້ເຮັດ. ຈັກຈັ່ງໃດແຫຼະ. ເອົາ ບາດນີ້ພີ່ນ້ອງເອີຍເນາະ ເບິ່ງກັນຊ່ຳນີ້ແຫຼະ. ນີ້ລະແມ່ເຖົ້າແມ່ລາວນີ້ ອັນນີ້ເປັນລູກ ແລ້ວຜູ້ບ່າວລີໄປຖ່າຍວານນີ້ເປັນຜົວ ພີ່ນ້ອງເອີຍເນາະ. ກໍເລີຍບໍ່ຈັກແນວຊິຊ່ອຍເດ້ ພີ່ນ້ອງເອີຍເນາະ. ມີແຕ່ວ່າຖ້າ FC ຢາກຊ່ອຍລາວກໍຕິດຕໍ່ບ່າວລີໄດ້ເດີ ພີ່ນ້ອງເນາະ. ສຸດໆແຫຼະ ຄອບຄົວນີ້ກໍໄດ້ ໄປເຫັນຄອບຄົວໃດກໍມາລຸມຕຸ້ມຕ້ວຍຫຍຸ້ງຍາກ ສຸດຍອດອີ່ຫຼີພີ່ນ້ອງເອີຍເນາະ. ຄືກັນ ໂອເຄ ໂອເຄ ເອື້ອຍ ຈັ່ງໃດກໍຢູ່ດີມີແຮງ. ແມ່ນບ່າວລີຊິເອົາເງິນໃຫ້ລາວຈັກ 50 ພັນ ພີ່ນ້ອງ ພໍໄດ້ຊື້ອັນ ພໍໄດ້ໃຫ້ລູກລາວໄປຊື້ແນວນັ້ນຕິ ພີ່ນ້ອງເນາະ ຊື້ໄຂ່ຊື້ຫຍັງກິນ. ເດີ ເດີ ໃຈເລີຍ ໄປໃຫ້ລູກເຈົ້າຊື້ນັ້ນຊື້ນີ້. ເຮົາຊິຂໍໂຕກັບກ່ອນບັດນີ້ເດີ. ໂອເຄ ສະບາຍດີ ສະບາຍດີ ສະບາຍດີເດີແມ່ເຖົ້າເດີ. ສະບາຍດີລູກເອີຍ. ນີ້ລະພີ່ນ້ອງເອີຍເນາະ ໂອ້ ຊີວິດຄົນ ເຮືອນຝາສັງແອ້ມສັງກະສີກະຈາດບໍ່ພໍ. ຝົນຕົກຝົນລິນກໍຮົ່ວ ແຕ່ວ່າເຮົາບໍ່ຈັກແນວຊ່ອຍນະ ຈັກແນວຊ່ອຍ ເຮົາມີໂອກາດມາຖ່າຍທຳ ເລີຍເອົາເງິນໃຫ້ເພິ່ນ 50 ພັນ ບໍ່ຈັກແນວເດ້ພີ່ນ້ອງ. ເປັນເມຍຂອງອັນອ້າຍແຊມເດີ ຜູ້ນີ້ນະພີ່ນ້ອງເນາະ ເປັນເມຍຂອງອ້າຍແຊມເນາະ. ຮະ ໂອເຄ ພີ່ນ້ອງເອີຍ ບາດນີ້ຈັ່ງໃດກໍຢູ່ດີມີແຮງພີ່ນ້ອງ. ດຽວຊິຂໍໂຕກ່ອນເດີພີ່ນ້ອງເນາະ. ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງເນາະ. ເຮີ້ຍ. ມີແຕ່ສູ້ຕໍ່ໄປແຫຼະພີ່ນ້ອງ ເປັນກຳລັງໃຈໃຫ້ເບິດສູ່ຄອບຄົວ ຄອບຄົວໃດກໍພໍແຮງເນາະ ພີ່ນ້ອງເນາະ. ນີ້ແຫຼະ ຊີວິດຄົນນະ ວ່າເຈີເລື່ອງແຍ່ໆແລ້ວ ມາເບິ່ງແຕ່ລະຄອບຄົວ ແຮງແຍ່ກວ່າຕົວເອງອີກ ພີ່ນ້ອງເອີຍເນາະ. ໂອເຄ ສະບາຍດີເດີພີ່ນ້ອງ.